ກາດໃນຕອນເຊົ້າທີ່ນະຄອນຫຼວງວຽງຈັນ, ຕາມເສັ້ນທາງຫຼັກທີ່ມຸ່ງໜ້າເຂົ້າສູ່ສະໜາມຫຼວງ, ສຽງດົນຕີ ແລະ ສຽງເພງປຸກໃຈທີ່ເປັນເອກະລັກຂອງກອງທັບປະຊາຊົນລາວ ໄດ້ດັງກ້ອງທົ່ວບໍລິເວນສະໜາມຫຼວງ, ເປັນສັນຍະລັກເຕືອນໃຫ້ຮູ້ວ່າ ການຝຶກຊ້ອມສວນສະໜາມຄັ້ງໃຫຍ່ຂອງວັນທີ 21 ພະຈິກ 2025 ເພື່ອກະກຽມໃຫ້ແກ່ພິທີສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ 2 ທັນວາ 1975 ຫາ 2 ທັນວາ 2025 ກຳລັງດຳເນີນໄປຢ່າງຂຸ້ນຂ້ຽວ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງເລິກເຊິ່ງ. ກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ທີ່ຢືນຢູ່ໃນທ່າກຽມພ້ອມປະຕິບັດຄຳສັ່ງຂອງຜູ້ບັນຊາສວນສະໜາມ ໄດ້ພ້ອມກັນຮັກສາຮູບແຖວເປັນລະບຽບ ຈົບງາມສະຫງ່າຜ່າເຜີຍ, ສະທ້ອນໃຫ້ເຫັນເຖິງການເອົາໃຈໃສ່ໃນການຝຶກຝົນທີ່ເຂັ້ມງວດ ຕະຫຼອດໄລຍະຂອງການຝຶກຊ້ອມຫຼາຍເດືອນທີ່ຜ່ານມາ ແລະ ການຝຶກຊ້ອມຄັ້ງທີ 21 ພະຈິກ 2025 ຢູ່ທີ່ເດີ່ນສະໜາມຫຼວງ ເປັນອີກຄັ້ງໜຶ່ງ ທີ່ບັນດາສະຫາຍພະນັກງານນັກຮົບຂອງກຳລັງປ້ອງກັນຊາດ ປ້ອງກັນຄວາມສະຫງົບ ແລະ ບັນດາກ້ອນກຳລັງຕ່າງໆ ທີ່ເປັນຕົວແທນຂອງອົງການຈັດຕັ້ງພາກລັດ ແລະ ກ້ອນກຳລັງຂອງອົງການຈັດຕັ້ງມະຫາຊົນ ໄດ້ພ້ອມກັນເຂົ້າມາຝຶກຊ້ອມຕາມແຜນການ. ເຊິ່ງການຝຶກຊ້ອມໃນຄັ້ງນີ້ບໍ່ພຽງແຕ່ເປັນການກະກຽມທາງດ້ານພິທີການເທົ່ານັ້ນ, ແຕ່ຍັງເປັນການປຸກລະດົມນ້ຳໃຈຮັກຊາດ ແລະ ຄວາມພາກພູມໃຈຂອງທົ່ວປວງຊົນລາວ, ທັງເປັນການຫວນຄືນເຖິງໄຊຊະນະອັນຍິ່ງໃຫຍ່ໃນວັນທີ 2 ທັນວາ 1975 ທີ່ປະເທດຊາດກ້າວເຂົ້າສູ່ຍຸກສະໄໝໃໝ່ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ. ບັນຍາກາດການຝຶກຊ້ອມຄັ້ງນີ້ເຕັມໄປດ້ວຍຄວາມກະຕືລືລົ້ນ, ທຸກພາກສ່ວນ, ທຸກກ້ອນກຳລັງໄດ້ເອົາໃຈໃສ່ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ ແລະ ປະຕິບັດໜ້າທີ່ຢ່າງມີຜົນສຳເລັດ ອັນເຕັມໄປດ້ວຍບັນຍາກາດແຫ່ງຄວາມສາມັກຄີເປັນປຶກແຜ່ນ ແລະ ພ້ອມທີ່ຈະຮ່ວມກັນສ້າງປະຫວັດສາດໃນການເດີນຂະບວນສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີທີ່ຈະມາເຖິງ ໃຫ້ຍິ່ງໃຫຍ່ ແລະ ສົມກຽດ. ເຖິງວ່າການຝຶກຊ້ອມເດີນຂະບວນສວນສະໜາມຄັ້ງວັນທີ 21 ພະຈິກ 2025 ຈະດຳເນີນໄປຕາມແຜນການ ແລະ ສຳເລັດລົງດ້ວຍບັນຍາກາດທີ່ສະຫງ່າງາມ, ແຕ່ບັນດາສະຫາຍພະນັກງານນັກຮົບ ທັງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ບັນດາກ້ອນກຳລັງຕ່າງໆ ຍັງຈະໄດ້ສືບຕໍ່ຫັດແອບຢ່າງຕັ້ງໜ້າ ເພື່ອປັບປຸງບາງເນື້ອໃນທີ່ຍັງບໍ່ທັນປະຕິບັດໄດ້ດີ ແລະ ກະກຽມຄວາມພ້ອມຮອບດ້ານໃຫ້ແກ່ການຝຶກຊ້ອມຄັ້ງຕໍ່ໄປ. ທ່ານຜູ້ຊົມ, ການຝຶກຊ້ອມເດີນຂະບວນສວນສະໜາມໃນການຫັດແອບຂອງກຳລັງປ້ອງກັນຊາດ ແມ່ນໄດ້ຈັດຕັ້ງປະຕິບັດ ບໍ່ວ່າຈະເປັນການອົດທົນຜ່ານຜ່າຂໍ້ຫຍຸ້ງຍາກ ແລະ ການຈັດຕັ້ງປະຕິບັດລະບຽບວິໄນ